ງູມັນຫຼາຍຫວາຊາຍນີ້ ນີ້ ຮຽບຮ້ອຍ. ເຮົາໄດ້ໜູຢູ່ຫ້າໂຕ ຖືວ່າໝານຢູ່ເນາະ ຖືວ່າໝານເຕີບມື້ນີ້. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງໄທບາຈຽງຄືເກົ່າ. ບັນຍາກາດຍາມແລງເນາະ ຄືເກົ່າພີ່ນ້ອງ ມື້ນີ້ເຮົາຊິມາໃສ່ກັບຄືເກົ່າເນາະ ກັບກໍປະມານຢູ່ 10 ປາຍຫຼັງ 13 ຫຼັງນີ້ແຫຼະ. ເຮົາຊິມາລອງເບິ່ງວ່າມື້ນີ້ເຮົາຊິໝານຫຼືບໍ່. ບ່ອນເຮົາຊິໃສ່ກະແຖວ ມື້ນີ້ເຮົາຊິມາໃສ່ແຖວປ່າມັນເນາະ ແຖວປ່າມັນແດ່ ແລ້ວກະແຖວສວນມັນນີ້ແຫຼະ ບໍ່ໄປໃສໄກດອກ ເພາະວ່າໜູຍາມນີ້ນີ້ ມັນມັກໄປຫາກິນມັນເນາະ ເພາະວ່າມັນຮອດຍາມມັນຈັ່ງຊີ້ນະ ໜູມັນມັກກິນມັນ. ກາງຄືນມັນມັກຊິອອກໄປຕາມແຄມມັນຊີ້ນະ ສວນມັນຈັ່ງຊີ້ນະ. ເອົາ ໄປເບິ່ງເນາະ ນີ້ເນາະ ເຮົາຊິໃສ່ຕາມແຄມປ່າຈັ່ງຊີ້ເລີຍ. ນີ້ກໍສວນມັນ ນີ້ກໍເປັນປ່າ. ເອົາ ດຽວເຮົາຊິເລີ່ມໃສ່ໝ່ອງນີ້ເລີຍຊະ. ເຮົາວ່າເຮົາກໍເຄີຍໃສ່ແລ້ວໝ່ອງນີ້ ແຕ່ມັນບໍ່ຖືກ ແຕ່ເຮົາຊິລອງໃສ່ອີກ. ເອົາ ຫຼັງແລກແຫກໝານ ສ່ວນວິທີໃສ່ກໍງ່າຍໆເນາະ ເຮັດໃຫ້ມັນເປັນແປ້ນໂລດ. ຊິສາທິດຊະ ເພື່ອບາງຄົນຢາກໃສ່ ໃສ່ຈັ່ງໃດມັນບໍ່ຖືກ. ນີ້ທຸກຄົນ ເຫັນມັນຫົກໆຈັ່ງຊີ້ ເຮັດໃຫ້ມັນແປ້ນໂລດເນາະ. ນີ້ນະ ເວລາໜູມັນມາ ມັນກໍເຫັນເຫຍື່ອຊີ້ເດີ ວິທີໃສ່ເດີ. ນີ້ ຈັ່ງຊີ້ເດີ ເຮັດໃຫ້ມັນແປ້ນໂລດ ໜູມັນຈັ່ງເຫັນ ມັນຈັ່ງເຫັນງ່າຍເນາະ. ເອົາ ນີ້ຊິໃສ່ກ່ອນ ຫຼັງແລກແຫກໝານເດີ. ເຮົາໃສ່ແລ້ວກໍ ເຮົາກໍມັດໄວ້ດີໆເນາະ ບໍ່ມັດມັນຖືກໜູໃຫຍ່ ມັນກໍຊິບໍ່ຢູ່ເດ້. ຕາຍໝ່ອງອື່ນເນາະ ເຮົາບໍ່ເຫັນກັບເຮົາ. ເອົາ ເຫຍື່ອຄືເກົ່າເນາະ ເອົາມັນຄືເກົ່າ. ໄປຫຼັງຕໍ່ໄປກັນເລີຍທຸກຄົນ. ຫຼັງທີສອງເນາະ ໄປກັນຕໍ່ທຸກຄົນ. ຊິໄປໃສ່ກ່ອນເນາະ ຢ້ານວ່າມັນຄ່ຳກ່ອນ ແລ້ວກະເຮົາຊິປະຢັດແບັດເຕີຣີນະ ຢ້ານແບັດເບິດ ດຽວຊິບໍ່ໄດ້ຖ່າຍໃຫ້ທຸກຄົນເບິ່ງມື້ອື່ນເນາະ. ເອົາ ດຽວຂໍໂຕໄປໃສ່ກ່ອນເດີທຸກຄົນເດີ. ໂອເຄທຸກຄົນ ຕອນນີ້ເຮົາກະໃສ່ກັບເປັນທີ່ລຽບຮ້ອຍເນາະ ກັບເຮົາ 15 ຫຼັງ ພໍດີຄ່ຳເລີຍທຸກຄົນ. ເອົາ ຕອນນີ້ກໍຂໍໂຕກັບຖຽງກ່ອນ ຝາກລຸ້ນນຳກັນມື້ອື່ນ ຖ້າລຸ້ນນຳກັນເນາະ ວ່າເຮົາຊິໝານຫຼືບໍ່ມື້ອື່ນ. ດຽວເຈີກັນເດີມື້ອື່ນທຸກຄົນ. A few moments later. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງໄທບາຈຽງຄືເກົ່າທຸກຄົນ. ເອົາ ມື້ນີ້ເຮົາກໍຕື່ນເດິກລຸກເຊົ້າຄືເກົ່າ ຕາມນັດຕາມເຄີຍເນາະ. ນັດຫຍັງມື້ນີ້ ຄືວ່ານັດລຸກໄປຢາມກັບນີ້ແຫຼະ. ເອົາ ກ່ອນເຮົາຊິໄປຢາມກັບ ເຮົາກໍໄປເບິ່ງແຮ້ວກ່ອນເນາະທຸກຄົນ. ຕອນນີ້ເຮົາກໍຢູ່ທີ່ໜ້າທາງເຂົ້າແຮ້ວຫັ້ນແຫຼະ. ໄປເບິ່ງວ່າແຮ້ວຊິໝານຫຼືບໍ່. ບໍ່ສົງຊິໝານນະແຮ້ວ ບໍ່ລັນ ບໍ່ລັນ ແຕ່ເຮົາກໍຕ້ອງໄປເບິ່ງເນາະ. ບໍ່ຄ່ອຍລັນ ບໍ່ຄ່ອຍມີໜູມີນົກບໍ່. ເອົາ ສ້າງເນາະອັນນີ້. ໂອເຄ ແຮ້ວບໍ່ລັນເນາະທຸກຄົນ ແຮ້ວບໍ່ລັນ ແຮ້ວບໍ່ລັນ. ເຮົາໄປເບິ່ງກັບຕໍ່ເລີຍ. ເອົາ ໂອເຄທຸກຄົນ ຕອນນີ້ເຮົາກໍມາຮອດບ່ອນເຮົາໃສ່ກັບເນາະ ຫຼັງແລກເນາະ ຫຼັງແລກນີ້ ມາເບິ່ງທຸກຄົນ ໄປເບິ່ງວ່າ ໄປລຸ້ນວ່າຫຼັງແລກນີ້ແຫກໝານຢູ່ບໍ່. ໝານຄືເກົ່າທຸກຄົນ ເຫັນບໍ່? ວ່າແລ້ວມັນຕ້ອງໝານເນາະ. ນີ້ ໜູໃຫຍ່ຢູ່ໃດ໋ນີ້. ອຸ້ຍ ຖືກຫົວໂລດ. ໜູປ່າ ຄັນຢູ່ນາເຂົາເອີ້ນວ່າໜູນາເນາະ ອັນນີ້ຢູ່ປ່າເອີ້ນວ່າໜູປ່າ. ເອົາ ໝານເນາະ ຫຼັງທີໜຶ່ງ ປົດກ່ອນທຸກຄົນ. ນີ້ເນາະທຸກຄົນເນາະ ຫຼັງແລກເຮົາ ໃຫຍ່ເຕີບ. ໄປເບິ່ງຫຼັງທີສອງກັນເຖາະ. ຫຼັງທີສອງກໍຢູ່ພຸ້ນແຫຼະ ແຕ່ກ່ອນໄປເຮົາຢາກໃສ່ ເຮົາຈະຂໍໃສ່ກັບມັນກ່ອນເນາະ. ໄປເບິ່ງຫຼັງທີສອງທຸກຄົນ ຫຼັງທີສອງນີ້ຢູ່ນີ້ ຫຼັງທີສອງນີ້ບໍ່ຖືກເນາະ ບໍ່ຖືກ ໄປເບິ່ງຫຼັງທີສາມຕໍ່. ພໍເຮົາໃສ່ກັບລຽນກັນເລີຍເນາະ ມັນຈັ່ງບໍ່ຫຼົງ ເພາະວ່າກັບເຮົາຫຼາຍ. ນີ້ຫຼັງທີສາມລຽບຮ້ອຍທຸກຄົນ. ນີ້ນະ ເຫັນບໍ່? ໜູມັນຫຼາຍຫຍັງວ່າຊາຍນີ້ ນີ້ ລຽບຮ້ອຍ ໝານໆ. ໂອເຄທຸກຄົນເນາະ ນີ້ຄືຫຼັງທີສາມ ເຮົາກໍໃສ່ຄືນຄືເກົ່າຫັ້ນແຫຼະ ລອງໃສ່ໝ່ອງເກົ່າກ່ອນ. ເອົາ ຖືວ່າໝານເນາະ. ໂອ້ຍ ມາເບິ່ງວ່າ 10 ປາຍຫຼັງເຮົາຊິໄດ້ໜູຈັກໂຕມື້ນີ້. ມາເບິ່ງຫຼັງທີສີ່ກັນຕໍ່ທຸກຄົນ. ຫຼັງທີສີ່ກໍຢູ່ນີ້. ຄືບໍ່ເຫັນກັບວະ ຫຼືວ່າເຮົາບໍ່ໄດ້ໃສ່ຢູ່ນີ້ ໃສ່ຢູ່ນີ້ເນາະ ມັນລືມ ມັນບໍ່ໃສ່ແລ້ວກໍລືມເອງ. ຫຼັງທີສີ່ຢູ່ນີ້ ບໍ່ຖືກເນາະ. ຫຼັງທີຫົກ ໝານ ໝານ ໝານທຸກຄົນ ໝານອີກແລ້ວ ນີ້ນະ. ເປັນຄົນໝານອີກແລ້ວມື້ນີ້. ເອົາ ປົດກ່ອນທຸກຄົນ. ນີ້ເນາະ ມີແຕ່ໜູໃຫຍ່ເລີຍມື້ນີ້. ເອົາ ໄປ ໄປເບິ່ງຫຼັງທີເຈັດຕໍ່. ຫຼັງທີເຈັດນີ້ໃສ່ຢູ່ນີ້ບໍ່? ໝານເດ້ທຸກຄົນ. ອໍ ຄືວ່າໝານແທ້ວະ. ນີ້ ເຫັນບໍ່ນະ? ຍັງວ່າໜູມັນຫຼາຍ ຖືກຕົວນ້ອຍເນາະ ນ້ອຍກໍໄດ້ຢູ່ສ່ຳນີ້ນະ. ເອົາ ປົດກ່ອນທຸກຄົນ. ນີ້ຫຼັງທີເຈັດເດີທຸກຄົນ ຖືກບໍ່ຢາກໃຫຍ່ປານໃດເນາະ ແຕ່ກໍໂອເຄຢູ່. ໄປເບິ່ງຫຼັງທີແປດ. ໂອ້ ຕອນນີ້ຕາເວັນກຳລັງຂຶ້ນເນາະ ນີ້ ແດດອອກເລີຍມື້ນີ້. ຫຼັງທີແປດເຮົາຢູ່ພີ້ເນາະ ໝານຢູ່ບໍ່ຫຼັງທີແປດ? ບໍ່ໝານເນາະ. ໄປເບິ່ງຫຼັງທີເກົ້າ ກັບ 10 ປາຍຫຼັງນີ້ຊິໄດ້ຈັກໂຕເດ້? ຫຼັງເກົ້າເຮົາ ລຽບຮ້ອຍທຸກຄົນ ໜູໃຫຍ່. ໂອ້ ມົດກິນອີກແລ້ວ. ນີ້ແຫຼະ ຖືກຍາມໃດກໍມີແຕ່ມົດກິນ. ໂອ້ ມົດນີ້ຫຼາຍເດ ເບິດມັນກິນ. ເຮັດໃສ່ຮັງມົດໂລດເນາະ ເຮົາກໍໃສ່ມາຮັງມົດໂລດ. ເອົາ ທຸກຄົນ ຄົນບໍ່ເຫັນກັບຕອນນີ້ເນາະ. ອ້າວ ກັບຫາຍ. ເຮົາລືມມັດເຊືອກບໍ່ໂຕນີ້? ແມ່ນບໍ່ໃສ່ຢູ່ນີ້? ໂອ້ ວ່າຂ້ອຍລືມ. 13 ເລີຍທຸກຄົນ ບໍ່ລັ່ນເນາະ ແຕ່ວ່າເຫຍື່ອເບິດ. ໂອ້ ບໍ່ລັ່ນ ດຽວໃສ່ເຫຍື່ອໃໝ່. ເອົາ ໄປເບິ່ງຫຼັງສຸດທ້າຍເນາະ. ໃນນີ້ບໍ່ສຸດທ້າຍ? ແມ່ນບໍ່ວະ? ບໍ່ແມ່ນເດ້ທຸກຄົນ. ເຮົາກໍລືມເນາະ. ເອົ້າ ສະແດງວ່າເບິດແລ້ວແຫຼະ ສຸດທ້າຍຢູ່ພີ້ເນາະ ແຕ່ມັນບໍ່ຖືກ. ສຸດທ້າຍແລ້ວ ບໍ່ຖືກເນາະ ທຸກຄົນ. ກັບ 10 ປາຍຫຼັງເຮົາກໍໝານຢູ່. ເອົາ ຫາເມືອນັບແຕ້ມທຸກຄົນ ໄປ. ໂອເຄທຸກຄົນເນາະ ຕອນນີ້ເຮົາກໍໄປຢາມກັບເປັນທີ່ຮຽບຮ້ອຍເນາະ. ກັບ 10 ປາຍຫຼັງເຮົາກໍໄດ້ຢູ່ຫ້າໂຕແລ້ວທຸກຄົນ. ນີ້ ເຮົາໄດ້ໜູຢູ່ຫ້າໂຕເນາະ ຖືວ່າໝານຢູ່ເນາະ ຖືວ່າໝານເຕີບມື້ນີ້. ເອົາທຸກຄົນ ຄລິບນີ້ກໍຊິຈົບລົງເທົ່ານີ້ເນາະ ກໍຢ່າລືມຝາກກົດໄລກົດຕິດຕາມແດ່ເດີທຸກຄົນ. ແລ້ວເຈີກັນຄລິບຕໍ່ໄປເດີທຸກຄົນ.